ດີ ສະບາຍດີ. ມື້ນີ້ຊິເມືອເກືອປາຢູ່ນາພີ່ນ້ອງ ໄປເກືອປາຢູ່ນາ ເພາະວ່າມັກ ຫຼັງຈາກຫວ່ານແຫຢູ່ນ້ຳຂອງ ຫາປູຫາປາແລ້ວກໍມັກກ່ຽວກັບປາ ຊິໄປເກືອປາຢູ່ນາເອື້ອຍ ເພາະວ່າເອື້ອຍເພິ່ນເມືອວຽງຈັນ ບໍ່ມີຜູ້ມາເກືອປາໃຫ້ເນາະ ຍ້ອນວ່າມັກກ່ຽວກັບເຮັດນາ ແລ້ວກະລ້ຽງປາ ກໍເລີຍເອື້ອຍນີ້ເພິ່ນຊື້ນາເຮັດນາໃໝ່ ແຕ່ວ່າຂ້ອຍນີ້ຍັງບໍ່ທັນໄດ້ມີພີ່ນ້ອງ ຍັງເກັບຫາຍເກັບສິນຢູ່ ອີກຈັກ 4-5 ປີໄດ້ໃຫ້ກໍໃຄແນ່ ຍັງວ່າຢາກໄດ້ ຢາກໄດ້ນາພີ່ນ້ອງ. ຄຳວ່າມີນາມີເຂົ້າໃນເລົ້າກິນນີ້ ແນວກິນກໍຫາກິນພີ່ນ້ອງ ກໍພໍຢູ່ເດ້ພີ່ນ້ອງ. ແຕ່ວ່າເວລາເຮົາບໍ່ມີ ເວລາດວງຕົກ ຍາມບໍ່ມີອີ່ຫຍັງກໍບໍ່ມີ ອີ່ຫຍັງກໍບໍ່ມີ ມັນຊິສັບສົນວຸ່ນວາຍພີ່ນ້ອງ. ຄັນຊັ້ນໃນໃຈຜູ້ຂ້ານີ້ຢາກໄດ້ນາ ແຕ່ວ່າດຽວນີ້ຍັງບໍ່ທັນໄດ້ເນາະ ອີກ 4-5 ປີບໍ່ ຄັນຜີບໍ່ຂ້າມາບໍ່ດຽວ ຢາກໄດ້ນາພີ່ນ້ອງ ຢາກໄດ້ນາ ໄດ້ເຂົ້າຈັກ 100 ສອບບໍ່ ພໍໄດ້ປັນພີ່ປັນນ້ອງກິນພີ່ນ້ອງ. ແຕ່ວ່າມື້ນີ້ຊິໄປເກືອປາ ຊິໄປເກືອປາຢູ່ນາເອື້ອຍເນາະ ບໍ່ແມ່ນນາເຈົ້າຂອງ. ຮອດໜອງຮອດນາແລ້ວພີ່ນ້ອງ ເກືອປາ. ອັນນີ້ມີສອງໜອງພີ່ນ້ອງ ອັນນີ້ໜອງ ອັນນີ້ປ່ອຍປາດຸກກັບປາເຂັງພີ່ນ້ອງ ເອົາໄວ້ກິນຍາມກ່ຽວເຂົ້າ. ເພາະວ່າຫົວອາຫານກໍຊິເປັນກ້ອນນ້ອຍຈັກໜ່ອຍ ເພາະວ່າມັນເປັນປານ້ອຍ ຄັນເອົາໃຫຍ່ຫຼາຍປາພັດນ້ອຍ ຢ້ານບໍ່ລົມປາກປາ. ກະເດັກກຳລັງຍຸກໆຂຶ້ນມາ. ມີແຕ່ປາດຸກເນາະ ມັນຊິບໍ່ຫຼຸດແຕ່ໜອງນີ້ບໍ່ນີ້? ຢ່າໜີປານໜອງເດີ ປາດຸກເດີ. ເອົ້າ ບາດນີ້ເກືອປາດຸກ ເດ້ໆໆ ປາດຸກຍຸກໆຢູ່ພີ່ນ້ອງ ເດ້ໆໆໆ. ຈັກໜ້ອຍຮອດຍາມນາອີກ 3 ເດືອນນີ້ໄດ້ກິນແລ້ວນີ້. ອັນນີ້ເປັນໜອງເອື້ອຍ ເປັນນາເອື້ອຍພີ່ນ້ອງ. ຈັກໜ້ອຍຊິລົງໄປເກືອຢູ່ໜອງທີສອງ. ອັນນີ້ນານີ້ເດ້ ນານີ້ເປັນນາຫວ່ານພີ່ນ້ອງ ນີ້ນາຫວ່ານ. ປີນີ້ຝົນບໍ່ມີລະດູແລ້ງ ມັນກໍເປັນຈັ່ງຊີ້ແຫຼະພີ່ນ້ອງ ລອງເບິ່ງ. ນີ້ນາຫວ່ານມັນຊິບໍ່ຄືກັບນາດຳພີ່ນ້ອງ ແຕ່ວ່າໃຊ້ແຮງງານໜ້ອຍ ກໍໄດ້ເຂົ້າໜ້ອຍ. ອັນນີ້ແຮງເຕັກພີ່ນ້ອງ ນີ້ເຂົ້າ ອັນນີ້ກ້າເປັນເຂົ້າທີ່ຕາຍແລ້ວຖືກຝົນແລ້ວມັນຄືນມາໃໝ່ພີ່ນ້ອງ ຄືນມາໃໝ່. ນີ້ນາທາງໜ້ານີ້ ໄຮ່ຕົວທາງໜ້ານີ້ງາມແນ່ນີ້ ເພາະວ່າເພິ່ນຢູ່ໝ່ອງຫຼຸບແນ່. ນີ້ ອັນນີ້ງາມຈັກໜ້ອຍພີ່ນ້ອງ ງາມຈັກໜ້ອຍນີ້. ກຳລັງຊິໄປເກືອຢູ່ໜອງຕົວທີສອງພີ່ນ້ອງ ຢູ່ທາງສຸດພຸ້ນ ພຸ້ນ ໄກໆພຸ້ນເດີພີ່ນ້ອງເດີ ພຸ້ນ. ເອົາປາກ່ອນ. ໜອງນີ້ເປັນໜອງທີສອງພີ່ນ້ອງນີ້ ໜອງທີສອງນີ້ກໍຊິກວ້າງຢູ່ ພຸ້ນ ໄປຮອດພຸ້ນ ເພາະວ່າວິທີເຮັດໜອງຕ້ອງ ບ່ອນນີ້ໃຫ້ມັນເລິກ ບ່ອນນັ້ນມັນຕື້ນ ປາຊິໄດ້ຂຶ້ນໄດ້ລົງ ປາມັນຈັ່ງໃຫຍ່ໄວ. ຖ້າຜູ້ໃດເຮັດໜອງຊັນຕິດິກລົງ ພາໃຫ້ປາມັນບໍ່ມີບ່ອນນອນ ບໍ່ມີເວລາພັກຜ່ອນ ມັນຊິ ເຂົາເອີ້ນມັນເປັນປາຄໍແຂງເນາະ ມັນບໍ່ມີພັກດິນ ຫຼືວ່າຫີນໃຫ້ມາຫຼິ້ນ ແບບດຽວກັບຄົນນີ້ແຫຼະ ຖ້າມີແຕ່ນອນ ບໍ່ມີການຫຼິ້ນກິລາ ມັນກໍພາໃຫ້ບໍ່ແຂງແຮງ. ມາເດີພີ່ນ້ອງ ມາເດີ ມາແຕ່ປ່ອຍປາບາດນີ້ ມາກິນສົ້ມພີ່ນ້ອງ ກ່ອນຊິກັບເມືອ. ແຊບບໍ່ໃຫ້ເວົ້າພີ່ນ້ອງ ແຊບປາແຈ່ວ ຊິວ່າຜັກບົວ. ຢູ່ແບບບ້ານນອກ ຢູ່ແບບບ້ານນາພີ່ນ້ອງ ນີ້ ໝາກເຜັດພີ່ນ້ອງ ແຊບ ແບບສະບາຍ ສະໄຕບ້ານນອກ. ຜູ້ໃດຢາກເບົາສະໝອງພີ່ນ້ອງ ຈະມາໄຮ່ມານາແບບນີ້ພີ່ນ້ອງ ເພາະວ່າພໍ່ແມ່ເຄີຍຢູ່ ພາຢູ່ແບບນີ້ພີ່ນ້ອງ ປາແດກກັບປາແດກປາຊິວ ນີ້ ຄຸຍເຂົ້າໄປພີ່ນ້ອງ ມາເດີ ມາເດີ. ຄັກອີ່ຫຼີປາແດກປາຊິວ. ມັກເຮັດໄຮ່ເຮັດນາພີ່ນ້ອງ ມັກຫາປາຢູ່ນ້ຳຂອງ ມັກແຕ່ງເພງ ມັກຮ້ອງເພງ ແຕ່ວ່າບາດກິນນີ້ກໍຢາກໂຫດແດ່ຈັກໜ້ອຍພີ່ນ້ອງ. ກິນໝາກເຜັດບໍ່ໄຫວພີ່ນ້ອງ ໂອ້ຍ ບໍ່ໄດ້ຢາກ. ມາເດີພີ່ນ້ອງ. ເອີ້ນຮັບຜິດຊອບທາງດ້ານໝາກມ່ວງຊະກ່ອນ ຈັກໜ້ອຍລາຍຕໍ່ໄປແມ່ນໝາກສົ້ມໂອພີ່ນ້ອງ. ໃຈພີ່ນ້ອງທີ່ຕິດຕາມເດີ ເພາະວ່າຕິດຕາມແລ້ວກະກົດໄລ ກົດແຊ ກົດຍົກໂປ້ໃຫ້ແດ່ພີ່ນ້ອງ.